ພີ່ນ້ອງເອີຍ. ບາດນີ້ກະເປັນມື້ທີສາມ ຫຼືວ່າທີສອງແຫຼະພີ່ນ້ອງເອີຍ. ເອົາເປັນມື້ວ່າ ມື້ນີ້ນີ້ຊິປູພີ່ນ້ອງເອີຍ ປູໄມ້ແປ້ນ ເພາະມື້ວານນີ້ກະໄປຊື້ ມື້ນີ້ນີ້ ແລ້ວກະທາງຕາກັບຍາຍລາວກະໄດ້ເກັບເຄື່ອງ ແລ້ວກະລູກກະໄດ້ເກັບຊ່ວຍ. ມື້ນີ້ມີລູກຄົນໜຶ່ງຊ່ວຍກັບບ່າວຊາຍພີ່ນ້ອງເອີຍ ກະຊິປູມື້ນີ້ກະ ຈັກຊິແລ້ວຫຼືບໍ່ ກະລໍເບິ່ງໄປນຳກັນພີ່ນ້ອງເອີຍ. ເພາະວ່າມັນກະບໍ່ໄດ້ໃຫຍ່ ມັນມີແຕ່ຫົກເສົາພີ່ນ້ອງເອີຍ. ທາງນີ້ເພິ່ນວ່າຊິເຮັດເຮືອນຄົວອີກ ຈັກຊິນັ້ນແນວໃດພີ່ນ້ອງເອີຍ ກະລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ບ່າວຊາຍໄດ້ເຂົ້າມາຄົນດຽວພີ່ນ້ອງເອີຍ ນ້ອງບຸດສະບາເພິ່ນຕິດທຸລະທາງບ້ານພີ່ນ້ອງ ບ່າວຊາຍກໍເລີຍເຂົ້າມາຄົນດຽວ ມາລຸຍງານຕໍ່ພີ່ນ້ອງເອີຍ. ມື້ນີ້ປູ ເພາະວ່ານ້ອງເພິ່ນກະມາເມື່ອຍໆ ຢ້ານນ້ອງເພິ່ນເມື່ອຍນະ ກໍເລີຍບ່າວຊາຍມາຄົນດຽວກ່ອນ. ບາງທີຕອນແລງໆພຸ້ນແຫຼະ ບາງທີຊິເອົານ້ອງເພິ່ນມາພີ່ນ້ອງເອີຍ. ກໍມື້ນີ້ບ່າວຊາຍເຂົ້າມາແຕ່ເຊົ້າ ເພາະວ່າຢູ່ເຮືອນໃກ້ກໍເຂົ້າມາເລີຍພີ່ນ້ອງເອີຍ. ໄປ ດຽວລົງມືເລີຍ. ສະບາຍດີເດີ. ຈັດການເລີຍບັດນີ້ ເພາະວ່າສອງຄົນພີ່ນ້ອງເອີຍ ກັບອັນນັ້ນ ກັບລູກຍາຍ. ໂຕນີ້ນີ້ເອົາອອກກໍໄດ້ເນາະ ໂຕນີ້ນີ້ ອອກເລີຍ ເປັນຫຍັງເນາະ. ເພາະວ່າເຮົາຊິປູທາງຍາວນີ້ພີ່ນ້ອງເອີຍ ປູທາງສັ້ນນີ້ກໍໄດ້ຕັດໄມ້ແປ້ນນີ້ເດ້ ເພາະວ່າໄດ້ຕັດໄມ້ແປ້ນກໍມັນຊິ ເພາະວ່າມັນກໍຊິເສຍໄມ້ແປ້ນພີ່ນ້ອງ ເພາະວ່າມັນສັ້ນ ມັນຊິບໍ່ເປັນເຮັດຫຍັງ. ເອົາ ລົງເລີຍ. ໄມ້ກະ ໄມ້ເສັ້ນກະເປັນແບບງົດງຽວໆງໍໆເນາະ ພີ່ນ້ອງເອີຍ. ປີ້ນເລີຍ ປີ້ນເລີຍ ອອກແລ້ວບໍ່? ພັກກ່ອນ ພັກກ່ອນ ເອົາອອກຕົວນີ້ກ່ອນກໍໄດ້. ຫິວເຂົ້າກະກິນເຂົ້າກ່ອນເດີ. ໂອ້ ມີແຕ່ໄຂ່ຂີ້ກຽມຢູ່ໃນຮູນີ້ ເຕັມ ເຕັມແຕ່ໄຂ່ຂີ້ກຽມ. ມີໂຕຕອກ ໂຕບໍ່ຕອກເນາະ. ເອົາລົງເລີຍ ເອົາລົງປະລຸ່ມເລີຍກໍໄດ້. ຄືມີໄມ້ງັດຄັກຢູ່ດອກ. ທາງນັ້ນ ເອົ້າ ທາງເລີຍໂຕນີ້ ຄ້ອນໃສ່ບໍ່ໄດ້ພີ່ນ້ອງ. ໂອເຄ. ລຸຍງານ ປະເລີຍໂຕນີ້ ປະນີ້ເລີຍ ປະເຄິ່ງກາງເລີຍໂຕນີ້ ພໍແລ້ວ. ແນວໂຕນີ້ນີ້ ສອງອັນນີ້. ສອງຄົນພີ່ນ້ອງ ລຸຍງານ. ທີມງານເຮົາກະບາງທີກະຊິມາພີ່ນ້ອງເອີຍ ທາງອ້າຍບ່າວນົງ ບາງທີກະຊິມາ ບາງທີກະບໍ່ໄດ້ມາ ເພາະວ່າອ້າຍເພິ່ນກະຄາແດ່ພີ່ນ້ອງເອີຍ. ກະບອກເບິດແຫຼະທີມງານ ໃຫ້ມາຊ່ວຍຕາກັບຍາຍ ແຕ່ວ່າເບິ່ງວ່າ ຖ້າມາກະຊ່ວຍກັນພີ່ນ້ອງເອີຍ. ຕົວນີ້ໄວ້ນີ້ເລີຍກະໄດ້ຢູ່ດອກ ເພາະວ່າມັນກະອອກເລີຍ. ໂອເຄ ຕົວນີ້ເລີຍ. ແບບວ່າເຮັດ ສ່ຳວ່າເຮັດໃໝ່ເລີຍນະພີ່ນ້ອງ ເພາະວ່າມັນກະຊຸດໂຊມແຮງ. ຖາງເລີຍຕົວກາງນີ້. ຈັດໄປ ຕຸ່ມ ນີ້ ໂອເຄ ເອົາ ປະຢູ່ນີ້ເລີຍ ປະແຈນີ້ເລີຍ. ຕົວນີ້ກະປະ ນີ້ຫຍັບເຂົ້າສູ່ກາງເລີຍ. ຍັງບໍ່ອອກ ຍັງຕິດ. ໂອ້ ໂອເຄ ເຂົ້າກາງເລີຍ. ໄດ້ແລ້ວ ໄດ້ແລ້ວ. ຕົວນີ້ມັນເປັນໄມ້ຕໍ ເປັນແບບໄມ້ຕໍ. ເອົາອອກ ເອົາອອກ ບໍ່ອອກນີ້. ໂອ້ ໜັກ. ເອົາເລີຍບໍ່? ໄປດາມເອົາ. ມີແຕ່ໄຫງ່ອອກໃສ່ທາງຕົງເອົາ. ໄປດາມ ດາມເອົາ ຖາມ. ຫ້ວຍ ໄກຢູ່ຫວາ ຖືກໄກຢູ່ຫວາ. ເອົາຄ້ອນນີ້ ເຫັນບໍ່ ຄ້ອນຢູ່ຫັ້ນ. ຄ້ອນມີອັນດຽວບໍ່? ເຈົ້າມີບໍ່ຄ້ອນ? ຄ້ອນສອງດວງ. ຄ້ອນເນາະ. ອັນນີ້ ຢ່າມາບຽດນະ. ເອີ ເລີຍເປັນຫວັດ. ມາ ຕະປູ. ເນັ້ນເລີຍໂລດ. ຈັກຊິນັ້ນຫຼືບໍ່ ພີ່ນ້ອງເອີຍ. ຕອກດອກໜຶ່ງກ່ອນ. ເອົາແລ້ວ. ໂອ້ ໄມ້ຄືຊິແໜ້ນຂະໜາດ ແຂງເນາະ. ໂຢ ສອງດອກໄດ້ນີ້. ເຫັນວ່າບາດນີ້ ໃສ່ຖົງຢາງນີ້ເຫັນວ່າບໍ່ໄດ້ ບໍ່ເຫຼືອ ບໍ່ໄດ້ ບໍ່ເຫຼືອ. ອຸ້ຍ ບໍ່ໄດ້ພີ່ນ້ອງ ຕ້ອງໄດ້ໃສ່ໄມ້. ໂຄດເລີຍນະ. ໂອ້ ແພງນີ້ລອງ. ສອດບໍ່? ເອົາອອກຊິ. ບໍ່ໃສ່ຖົງຢາງບໍ່ໄດ້ເນາະ ໄມ້ຊຸດນີ້ເນາະ. ໄມ້ລຸ້ນນີ້ມີແຕ່ແຂງຂະໜາດເນາະ. ແຂງເລີຍນະ ລໍເລີຍຕິເນາະ. ມັນເຂົ້າແລ້ວ ແຕ່ວ່າມັນບໍ່ນັ້ນເພິ່ນເລີຍ. ແຂງເນາະໄມ້ນີ້ ຕະປູຈົນງົດເບິດຄູ່ດອກ. ຈັກໄມ້ຈັງ ໄມ້ຈັງ. ມັນບໍ່ຄືໄມ້ບາກໃດ ໄມ້ບາກມ້ວນຕອກ. ໄມ້ບາກກໍໄມ້ນະ ໂອ້ຍ ຕອກຍາກ ຕອກບໍ່ເປັນ. ໄດ້ໃສ່ຖົງຢາງ ຈຶ່ງເຂົ້າ. ບໍ່ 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 ບໍ່ໃສ່ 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 ບໍ່ໃສ່ຢູ່ ໃສ່ສາມອັນນີ້ ໃສ່ທັງອັນນີ້ເອົາ. ລອງເອົາດູ. ແມ່ນ. ໂອ້ ມັນບິດດີໄມ້ນີ້. ໄມ້ມັນບິດນະ ໄມ້ນະ. ມາ ມາກິນນະ. ກິນ ກິນ ຂ້ອຍກິນລະ. ໄປ ມັນກໍ ມັນຫົວ ຈັກໃຜໃຜໃດ. ກິນໂລດເດີ ຂ້ອຍຊິຕອກຖ້າ. ກຳລັງກິນເຂົ້າເຊົ້າພີ່ນ້ອງເອີຍ. ໄດ້ຫຍັງກິນ? ກິນໝີ່ ໝີ່ກັບໄຂ່. ກິນໝີ່ກັບໄຂ່ພີ່ນ້ອງເອີຍ ບໍ່ມີແນວກິນ. ໄມ້ນີ້ກໍແຂງອີ່ຫຼີພີ່ນ້ອງເອີຍ ຕອກຕະປູຈົນບໍ່ຢາກເຂົ້າ. ຈັກໄມ້ແນວໃດ ໄມ້ແນວນີ້. ພຸ້ນ ຕອກບໍ່ຢາກເຂົ້າເລີຍ ຕະປູ. ໄມ້ນີ້ ໂອ້ຍ ໂຄດແຂງພີ່ນ້ອງເອີຍ. ບໍ່ເຂົ້າ. ໂອ້ ຈະເອົາມາຕະລາງນັ້ນ ແມ່ນໝາກພໍ ແມ່ນໝາກພໍ. ຢູ່ກະລາງນີ້ແຫຼະເອົານະ. ມາໃສ່ຖົງຢາງປັ່ນລຸຍໆໆໆ ມາໃສ່ຖົງຢາງຄືວ່າເຂົ້າດີ. ບໍ່ກໍຕອກບໍ່ເຂົ້າ. ບໍ່ໃສ່ຖົງຢາງນີ້ບໍ່ເຂົ້າເລີຍໂລດ. ຢູ່ຈູດູຢູ່ຫັ້ນແຫຼະ ພີ່ນ້ອງ. ມື້ນີ້ຕ້ອງໄດ້ປູ ມື້ນີ້ນີ້. ດຶ້ນໆໆໆໆ. ຕ້ອງໄດ້ໃສ່ເລື່ອຍບາກເຂົ້າເດ້ ພີ່ນ້ອງເອີຍ ບາກເຂົ້ານີ້ຈັດ. ໃສ່ເລື່ອຍບາກເຂົ້າ ບາກເຂົ້າ ບາກເຂົ້າ. ເບິ່ງ ດຽວຊິລອງເອົາໄມ້ແປ້ນຂຶ້ນກ່ອນ. ພໍດີ ພໍດີງາມ. 10 ປາຍແຜ່ນເດ້ ຄັນໃສ່ທາງນີ້ ເພາະຕອນທຳອິດໄລ່ແນວນີ້ ເອົາໃສ່ແນວນີ້ຕ່າງເດ້ບັດນີ້. ຈັກນາທີແຫຼະ? ເຮົາໃສ່ກະຕອກໆ ຢູ່ພີ່ນ້ອງ ຈັກໜ້ອຍປູ. ປູຄົນດຽວບໍ່ເປັນອີກພີ່ນ້ອງເອີຍ ເພາະຊິເບິ່ງໄລຍະທາງນັ້ນທາງນີ້ ລໍຖ້າທາງອ້າຍເພິ່ນກິນເຂົ້າກ່ອນພີ່ນ້ອງເອີຍ. ທາງບ່າວຊາຍກະຊິຈົບຄລິບໄປກ່ອນພີ່ນ້ອງ ດຽວລໍຕາມ EP 2 ຊິປູພີ່ນ້ອງ ວ່າຊິແລ້ວຫຼືບໍ່ ຊິປູແລ້ວກະຊິແອ້ມ ພີ່ນ້ອງເອີຍ ກໍລໍຖ້າທາງເພິ່ນ ຫຼືວ່າທາງອ້າຍ ແລ້ວກະຍາຍກັບຕາກິນເຂົ້າກ່ອນພີ່ນ້ອງ. ບ່າວຊາຍກະຊິອອກໄປຫາ ໄປເອົາທາງນ້ອງບຸດສະບາອີກພີ່ນ້ອງເອີຍ ເພາະວ່າຕອນແລງພໍໄດ້ໃຫ້ມີມືກ້ອງ ຫຼືວ່າມືວາງແຜນຫັ້ນນະພີ່ນ້ອງເອີຍ ວາງແຜນວ່າຊິປູແນວນັ້ນນີ້ ກໍມາຊ່ວຍກັນພີ່ນ້ອງ ກະເທີນເຮັດງານລວມກັນແຫຼະ ໃຫ້ມັນເຫັນຄວາມສຳເລັດເລີຍພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວຊາຍກໍຊິຈົບຄລິບແລ້ວ ຊິອອກໄປ ເອົາ ກໍຊິຂໍຂອບໃຈ ຫຼືວ່າຂອບບຸນຂອບຄຸນພີ່ນ້ອງເອີຍ ທາງອ້າຍຮັກຢູ່ສະຫະລັດອາເມລິກາພີ່ນ້ອງເອີຍ. ທາງບ່າວຊາຍກໍຊິຂໍຂອບໃຈ ຫຼືວ່າແທນຕາກັບຍາຍເລີຍພີ່ນ້ອງເອີຍ ເພື່ອໃຫ້ອ້າຍຢູ່ສະຫະລັດພີ່ນ້ອງເອີຍ. ບ່າວຊາຍກໍດີໃຈທີ່ໄດ້ເປັນສະພານບຸນ ແລ້ວກໍດີໃຈແທນຕາກັບຍາຍ ທີ່ວ່າໄດ້ບ້ານ ຫຼືວ່າໄດ້ແປ້ນປູໃໝ່ພີ່ນ້ອງເອີຍ. ບ່າວຊາຍກໍ ກ່ອນອື່ນບ່າວຊາຍກໍຊິຂໍຂອບໃຈເດີ ທາງອ້າຍຮັກຢູ່ສະຫະລັດ ທາງອ້າຍແຂກ ຂໍຂອບໃຈຫຼາຍໆ ຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີ ໃຫ້ຕາກັບຍາຍມາ ໃຫ້ອ້າຍໄດ້ຄືນຮ້ອຍເທົ່າພັນເທົ່າເດີ. ຄລິບນີ້ບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.